ນຈັດຕັ້ງປະຕິບັດຂອງໂຄງການ, ແຕ່ລະສະມາຄົມໄດ້ມີການຈັດກອງປະຊຸມເພື່ອປຶກສາຫາລືກັບຄູ່ຮ່ວມງານຈາກທຸກໆພາກສ່ວນ, ໂດຍໄດ້ຮັບການຊີ້ນຳ ແລະ ອຳນວຍຄວາມສະດວກຈາກທັງສູນກາງທ້ອງຖິ່ນຂອງພາກສ່ວນກະຊວງສາທາລະນະສຸກ ແລະ ກະຊວງສຶກສາທິການ ແລະ ກິລາ. ການແຈກຢາຍອຸປະກອນປ້ອງກັນພະຍາດໂຄວິດ-19 ແມ່ນສິ່ງໜຶ່ງທີ່ມີຄວາມຈຳເປັນທີ່ໄດ້ຊຸກຍູ້ ແລະ ສົ່ງເສີມ, ບໍ່ສະເພາະອຸປະກອນປ້ອງກັນທີ່ຈຳເປັນເທົ່ານັ້ນ. ຄູ່ມືແນະນຳບົດຮຽນຄວາມຮູ້ກ່ຽວກັບມາດຕະການປ້ອງກັນ ແລະ ຄວບຄຸມພະຍາດໂຄວິດກໍຈຳເປັນເຊັ່ນດຽວກັນ. ການລົງເກັບກຳຂໍ້ມູນ, ທາງສະມາຄົມສຸຂະພາບຊຸມຊົນ ແລະ ມີສ່ວນຮ່ວມ CHEST ແລະ ສະມາຄົມເຄືອຂ່າຍຜູ້ຕິດເຊື້ອ HIV ເອດ APL Plus ໄດ້ມີການເກັບກຳຂໍ້ມູນໃນກຸ່ມຄົນທີ່ໄດ້ຮັບຜົນກະທົບຈາກການລະບາດຂອງເຊື້ອພະຍາດໂຄວິດ-19 ເຊິ່ງທັງສອງສະມາຄົມໄດ້ມີການແບ່ງກຸ່ມເປົ້າໝາຍໃນການລົງເກັບກຳຂໍ້ມູນຕາມຄວາມເໝາະສົມໃນແຕ່ລະພື້ນທີ່ເປົ້າໝາຍທີ່ທາງສະມາຄົມຮັບຜິດຊອບ ເພື່ອນຳເອົາຂໍ້ມູນມາປະກອບໃສ່ໃນການຂຽນບົດວິໄຈ ແລະ ປະເມີນຜົນກະທົບຈາກການລະບາດຂອງເຊື້ອພະຍາດໂຄວິດ-19. ການສ້າງອ່າງລ້າງມືໃຫ້ນ້ອງໆນັກຮຽນຢູ່ໂຮງຮຽນຕ່າງໆ ກໍເປັນອີກສິ່ງໜຶ່ງທີ່ສຳຄັນ ແລະ ຈຳເປັນໃນມາດຕະການປ້ອງກັນພະຍາດໂຄວິດ, ເພາະເດັກນ້ອຍນອນໜຶ່ງໃນກຸ່ມສ່ຽງທີ່ຈະຕິດເຊື້ອໄດ້ງ່າຍ. ສະນັ້ນ, ການສ້າງອ່າງລ້າງມືຈຶ່ງເປັນສິ່ງທີ່ສຳຄັນ ແລະ ຮັບປະກັນວ່າ ນ້ອງໆຈະໄດ້ເຂົ້າເຖິງຫຼັກສຸຂະອະນາໄມທີ່ຖືກຕ້ອງ ແລະ ຫ່າງໄກພະຍາດໂຄວິດ ລວມທັງພະຍາດອື່ນໆອີກດ້ວຍ. ເຈົ້າ, ສຳລັບຜົນໄດ້ຮັບຫຼັກໆຂອງພວກເຮົາເລີຍເນາະ ກໍຄືປະຊາຊົນເຂົາເຈົ້າໄດ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບໂຄວິດ-19 ຫຼາຍຂຶ້ນ ແລ້ວກະເຂົາເຈົ້າໄດ້ມີການຕະໜັກເລື່ອງການປ້ອງກັນ ບໍ່ວ່າຈະເປັນການໃຊ້ຊີວິດແບບ New Normal ເຊັ່ນ ການໃສ່ຜ້າອັດປາກ, ການລ້າງມື ຫຼືວ່າການຮັກສາໄລຍະຫ່າງນີ້ຫຼາຍຂຶ້ນເຈົ້າ. ເຈົ້າເປັນຫົວໜ້າສູນທີ່ຮັບຜິດຊອບຢູ່ສູນປະຖົມໂພນທອງ ແມ່ນຂໍຂອບໃຈທີ່ໄດ້ເດີນທາງມາມອບເຄື່ອງໃນຊຸດນີ້ເນາະ. ທາງໂຄງການເພິ່ນກໍເລັງໃສ່ຈຸດສຳຄັນເນາະ ຊີວິດຂອງປະຊາຊົນ ຫຼືວ່າຂອງນັກຮຽນເຮົານີ້ເນາະ ເປັນເລັງໃສ່ມີການຊ່ອຍເຫຼືອ ເອົາຜ້າອັດປາກ, ເຈວລ້າງມື ແລະ ສະບູເນາະ. ສະນັ້ນທາງໂຮງຮຽນກໍບໍ່ມີຫຍັງ ຂໍສະແດງຄວາມຮູ້ບຸນຄຸນ ເນາະ ຕໍ່ທີມງານດັ່ງກ່າວທີ່ໄດ້ລົງມາຈັດກິດຈະກຳຢູ່ໃນມື້ນີ້. ຂໍຂອບໃຈ. ການທີ່ໄປເຮັດອ່າງລ້າງມືເຮົາ ຄູອາຈານ ແລະ ນັກຮຽນ ແລະກະພໍ່ແມ່ປະຊາຊົນເນາະ ເຂົາເຈົ້າກໍມີການສ່ວນຮ່ວມນຳເຮົາຫຼາຍ ແລະເຂົາເຈົ້າກໍຈິງໃຈ ດີໃຈທີ່ເຫັນໄດ້ເຮົາໄປເຮັດໃຫ້ເນາະ. ຕາງໜ້າໃຫ້ທາງຄະນະກຳມະການສະເພາະກິດຕ້ານໂຄວິດຂອງແຂວງຈຳປາສັກ ກໍຂໍສະແດງຄວາມຂອບໃຈມາຍັງທາງທີ່ໄດ້ໃຫ້ການສະໜັບສະໜູນ ໃນການປະຕິບັດກິດຈະກຳໂຄງການຄວບຄຸມ ແລະ ຕ້ານໂຄວິດຢູ່ໃນສາມເມືອງເປົ້າໝາຍຂອງທາງໂຄງການໄດ້ວາງຮ່ວມກັນເນາະ. ໂດຍສະເພາະຫຼັກໆ ກໍແມ່ນສະແດງຄວາມຂອບໃຈມາຍັງທາງອົງການ GIZ ທີ່ໃຫ້ການສະໜັບສະໜູນທາງດ້ານງົບປະມານ, ເຖິງວ່າພວກເຮົາຈະເປັນໄລຍະສັ້ນ ແຕ່ກໍມີຄວາມໝາຍໃຫ້ແກ່ທາງແຂວງຈຳປາສັກ ເຊິ່ງວ່າໄດ້ມີການລິເລີ່ມໃນການເຮັດວຽກຢູ່ໃນຊຸມຊົນ ກໍຄືໃຫ້ການສະໜັບສະໜູນອຸປະກອນຮັບໃຊ້ທີ່ຈຳເປັນໃຫ້ແກ່ທາງແຮງງານທີ່ກັບພູມລຳເນົາຢູ່ໃນແຂວງຂອງພວກເຮົານີ້ເນາະ. ໃນຂະນະນັ້ນກໍຂໍຝາກຄວາມຫວັງໃຫ້ແກ່ທາງສະມາຄົມ ແລະກໍຄື GIZ ທີ່ໃຫ້ການສະໜັບສະໜູນນີ້ ຈົ່ງເອົາໄປພິຈາລະນາຕື່ມ ເພື່ອຂໍການສະໜັບສະໜູນສືບຕໍ່ໃນໂຄງການໃນອະນາຄົດ.